ນົກຂົ້ວແດງນ້ອຍຖືກໂຕໜຶ່ງ ເກັບເອົາກ່ອນ ເກັບ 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 ພີ່ນ້ອງເອີຍ ນີ້ ເອີຍ ນີ້ ໂຕແລກແຮງ ນີ້ ຫຼັງນີ້ກໍລຽບຮ້ອຍ ນີ້ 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 ແຕ້ມທີສອງມາແລ້ວນີ້ ເຫັນບໍ່? ແຕ່ວ່າລາວບໍ່ໄດ້ເອົາແນວອື່ນພີ່ນ້ອງ ອັນນີ້ມາແລ້ວເດີ ແຕ້ມສອງນີ້ ເຫັນບໍ່? ນີ້ ນີ້ ແຕ້ມສອງເຮົາງາມໆ ແຕ່ຫາກິນນົກນ້ອຍຕາມ ສະບາຍດີພີ່ນ້ອງ ທັກທາຍສະບາຍດີຕອນເຊົ້ານຳກັນພີ່ນ້ອງເອີຍ. ບ່າວຈັນຈະພາພີ່ນ້ອງໄປໃສ່ລອງນົກ ໃສ່ໄວ້ຕອນເຊົ້າ ແລ້ວຕອນສວາຍເລີກວຽກມາແລ້ວຈະມາຢາມຕອນສວາຍເດີ ປະມານ 11 ໂມງ 12 ໂມງນີ້ລະ ຈະມາຢາມລອງ ໄປທາງຫຼັງພີ່ນ້ອງ ໄປທາງພີ້ລະພີ່ນ້ອງ ນີ້ລອງນີ້ເດີ ເອົາໄປ 10 ຫຼັງພີ່ນ້ອງ ເອົາໄປແຕ່ 10 ຫຼັງ ຫຼັງໜຶ່ງໃສ່ຢູ່ຫຼັງບ້ານນີ້ລະ ຫຼັງໜຶ່ງເອົາ ຫຼືເອົາໄປເກົ້າຫຼັງພີ່ນ້ອງ ຈະໝານຫຼືບໍ່ໝານກໍມາລຸ້ນຕອນຢາມນຳກັນ ຕອນໃສ່ຊິບໍ່ໄດ້ຖ່າຍພີ່ນ້ອງເອີຍ ຂໍອະນຸຍາດໄປໃສ່ກ່ອນ ເພາະວ່າ ນີ້ ດຽວນີ້ມັນ 6 ໂມງປາຍ 7 ໂມງຍ່າງແລ້ວພີ່ນ້ອງເອີຍ ໄປ ຂໍອະນຸຍາດໄປໃສ່ກ່ອນ ລຸຍກັນຕອນຢາມເລີຍ. ທັກທາຍສະບາຍດີຕອນບ່າຍໆ ພີ່ນ້ອງ ພາພີ່ນ້ອງມາຢາມກັບນົກກັບລອງຫັ້ນແຫຼະພີ່ນ້ອງເອີຍ ໃສ່ໄວ້ 10 ຫຼັງຊື່ໆ ຕອນນີ້ກໍຕອນບ່າຍແລ້ວ ແຕ່ວ່າມື້ນີ້ນະ ອາກາດບົດ ແດດບໍ່ຢາກອອກແຮງປານໃດ ກໍບໍ່ຮູ້ວ່ານົກ ກໍຈະມີນົກມາກິນເຫຍື່ອເຮົາຫຼື ພໍຈະມີໂຕຖືກບໍ່ເນາະ ສອງໂຕສາມໂຕ ພໍໄດ້ປີ້ງບໍ່ນະ ໂອ້ຍ ບໍ່ເວົ້າຫຼາຍຢ່າງ ໄປ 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 ພີ່ນ້ອງ ພາພີ່ນ້ອງໄປເບິ່ງນຳກັນ. ໃສ່ໝາຍໃກ້ບ້ານນີ້ ໃສ່ຢູ່ນີ້ນະ ຫຼັງໜຶ່ງ ຕົ້ນໝາກກະທິນຫັ້ນນະ ຢູ່ພຸ້ນລະສອງສາມຫຼັງ ໂອ້ ບໍ່ຖືກພີ່ນ້ອງເອີຍ ນີ້ຍັງອ້າປາກງັງຢູ່ ບໍ່ຖືກ ບໍ່ຖືກພີ່ນ້ອງ ໄປຫຼັງໃໝ່ ໄປຫຼັງໃໝ່ ໄປພີ່ນ້ອງ ພາພີ່ນ້ອງໄປເບິ່ງເປັນຈຸດເປັນຈຸດ ເຮັດຫຍັງ ຫົວໜ້າທີມນີ້ເບິ່ງແມ. ນະ ສະບາຍດີ ເຈົ້າ ສະບາຍດີ ໂອ້ຍ ນີ້ ເພິ່ນເຮັດຫຍັງເນາະ ຊັ້ນນະເນາະ ໄປ ຮະ ໄປ ໄປນຳ ໂອ້ຍ ໄປຫຍັງ ມາໃສ່ຫ້ຽວນົກຫ້ຽວໜູຊື່ ຮະ ອັນໃດ ໄມ້ໃດ ເອີຍ ນີ້ນາຍພານເພິ່ນມາຫາປາ ໃສ່ຢູ່ ໃສ່ຫຼາຍຫຼັງບໍ່? ໂອ້ຍ ບໍ່ໝານແລ້ວ. ຈັກໜ້ອຍເບິ່ງເກັບເອົາພີ່ນ້ອງເອີຍ. ວ້າ ບໍ່ໝານ ບໍ່ໝານພີ່ນ້ອງ ເກັບ ເກັບ ເກັບກັບ ເກັບກັບ. ໝານບໍ່? ບໍ່. ອໍ ເຈົ້າກໍໃສ່ຫ້ຽວໜູຫວາ? ໃສ່ຫ້ຽວນົກນະ. ໂອ້ ຫ້ຽວນົກເຈົ້າໃສ່ແນວໃດ? ຫ້ຽວນົກນະ ນົກນ້ອຍໃສ່ນົກນ້ອຍ ນີ້ ນົກຄໍແດງ ນົກຄໍແດງນ້ອຍຖືກໂຕໜຶ່ງ ເກັບເອົາກ່ອນ ເກັບ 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 ພີ່ນ້ອງເອີຍ ນີ້ ເອີຍ ນີ້ ໂຕແລກແຮກໝານ ເກັບເລີຍ ຫຼັງນີ້ຫຼັງໜຶ່ງກ່ອນ ໄປພີ່ນ້ອງເອີຍ ພີ່ນ້ອງ ມື້ນີ້ແດດບໍ່ອອກນະພີ່ນ້ອງ. ຫາກະໝານໂຕແລກ ຊິໝານບໍ່? ນີ້ກໍບໍ່ຖືກນີ້ ບໍ່ຖືກພີ່ນ້ອງ ນີ້ກໍໄດ້ ໄປພີ່ນ້ອງ ຍັງຢູ່ພຸ້ນຫຼັງດຽວ ເອີຍ ບໍ່ຖືກແລ້ວ ບໍ່ຖືກແລ້ວ. ເກັບເລີຍ ເພາະວ່າມີເຂົາເຈົ້າມາເຫັນແລ້ວພີ່ນ້ອງ ປະບໍ່ໄດ້ເລີຍ ວ່າເຂົາເຈົ້າທຳອິດວ່າຈະໃສ່ຕໍ່ແຫຼະ ແຕ່ມີຄົນມາກໍເລີຍວ່າບໍ່ໃສ່ເລີຍ ເກັບເລີຍຊະ. ນົກປີດບັກຫຼາຍໆ ພີ່ນ້ອງເອີຍ. ໂອ້ ໂຕນົກປີດແຖວນີ້. ໂອເຄ ນົກປີດເອົາໄວ້ເດີ. ບໍ່ໝານພີ່ນ້ອງ ເບິ່ງໄປກໍເຫັນລະ. ບໍ່ຕິດ ບໍ່ຕິດພີ່ນ້ອງ ບໍ່ໝານດອກ. ນີ້ ຍັງກາງຢູ່. ໄປພີ່ນ້ອງ ພາພີ່ນ້ອງໄປເບິ່ງຢູ່ບ່ອນຈຸດນີ້ກ່ອນ. ມີຫຼັງໜຶ່ງ ເມື່ອກີ້ບ່າວຈັນໄປຖ່າຍເຫັນບໍ່ພີ່ນ້ອງ? ເທົ່ານັ້ນແຫຼະ ຄັນວ່າເຫັນລາວແລ້ວນີ້ແມ່ນບໍ່ຕ້ອງໃສ່ ແຕ່ວ່າບ່າວຈັນກໍຍອມຮັບວ່າເລື່ອງເອົານີ້ ເອົາແບບວ່າເຄື່ອງອຸປະກອນລາວບໍ່ເອົາ ແບບວ່າມີກົບຖືກກໍລາວເອົາກົບ ມີປາຖືກລາວກໍເອົາປາ ມີອັນນ່າ ນົກຖືກລາວກໍເອົານົກ ແນວນັ້ນນະ ປະມານນີ້ລະ. ນີ້ ຫຼັງນີ້ກໍລຽບຮ້ອຍ ນີ້ໆໆ ແຕ້ມທີສອງມາແລ້ວນີ້ ເຫັນບໍ່? ແຕ່ວ່າລາວບໍ່ໄດ້ເອົາແນວອື່ນພີ່ນ້ອງ. ອັນນີ້ມາແລ້ວເດີ ແຕ້ມສອງນີ້ ເຫັນບໍ່? ນີ້ ນີ້ ແຕ້ມສອງເຮົາງາມໆ ແຕ່ຫາກິນນົກນ້ອຍຕາມໃກ້ບ້ານພີ່ນ້ອງເອີຍ. ຈຸດຢູ່ແຄມທາງນີ້ມີຫຼັງໜຶ່ງ ແລ້ວກໍຢູ່ພຸ້ນຫຼັງໜຶ່ງ ຢູ່ພຸ້ນຫຼັງໜຶ່ງ ບໍ່ລະຫຼັງພີ່ນ້ອງ. ລັນບໍ່? ໂອ້ ບໍ່ລັນເວີຍ ຫຼັງນີ້ນະ ຍັງຢູ່ຄືເກົ່າຢູ່ນະ. ນົກໄປໃສວະ? ຫຼັງນີ້ບໍ່ລັນເສີຍ. ນີ້ ເຫຍື່ອກໍຍັງມີຢູ່ຫຼັງນີ້ນະ. ໂອ້ ພີ່ນ້ອງ ແມ່ນສຽງຫຍັງວະ? ພຸພາ ພຸພາຢູ່ນີ້ນະ. ພາໄປຢາມຢູ່ນີ້ຫຼັງດຽວ. ຫຼັງດຽວເລີຍ ແຂນປ່ອງແປ່ງຢູ່ນີ້ລະ ຊິໝານບໍ່? ຢູ່ນີ້ນະ. ນີ້ນົກຫຍັງເນາະ ຖືກນະ ຊິຖືກຢູ່ຫວາ ບໍ່ແມ່ນງົວມາຢຽບແລ້ວຫວາ? ໂອ້ ເຫຍື່ອໝົດພີ່ນ້ອງເອີຍ ນັ້ນ ເຫຍື່ອໝົດກັບບໍ່ລັນ. ໂອ້ ຫຼັງນີ້ເສຍດາຍຫວາ ນີ້. ໄປ ຍັງຢູ່ຫັ້ນຫຼັງດຽວພີ່ນ້ອງ ຫຼັງສຸດທ້າຍ ຈະໝານອີກໂຕໜຶ່ງເດີ. ດຽວນີ້ຫາກໍໄດ້ສອງແຕ້ມເນາະ ສົງໄສຢູ່ຫັ້ນມັນເຫຍື່ອໝົດ ອັນນ່າ ສອງຫຼັງໄດ໋ພີ່ນ້ອງ. ພວກຂີ້ມວຍຫັ້ນນະ ເຂົາເອົາແລ້ວແຫຼະ ແຕ່ວ່າລາວບໍ່ເອົາກັບຊື່ໆ. ໄປເບິ່ງຫັ້ນຫຼັງດຽວສຸດທ້າຍ ຫຼັງດຽວຢູ່ນີ້ ຊິໝານບໍ່? ໝານເດີ. ເອົາ ເບິ່ງ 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 ໝານບໍ່ ຫຼັງດຽວຢູ່ນີ້ນີ້. ໂອ້ຍ ຍັງບໍ່ລັນພີ່ນ້ອງ ຫຼັງນີ້ກໍໄດ້ ຫຼັງສຸດທ້າຍບໍ່ຖືກຊ້ຳ ເຫຍື່ອກໍຍັງມີ ນີ້ ເຫຍື່ອກໍຍັງມີຢູ່ພີ່ນ້ອງເອີຍ. ນັ້ນ ຂໍອະນຸຍາດເອົາມົດອອກກ່ອນ. ແລ້ວຕອນສວາຍນີ້ໄດ້ສອງແຕ້ມຊື່ໆເດີ ໄດ້ສອງແຕ້ມສອງໂຕພີ່ນ້ອງເອີຍເນາະ. ກໍຈະປະໄວ້ ແລ້ວກໍບ່າວຈັນຈະມາຢາມຕອນແລງອີກ. ຢູ່ພຸ້ນຫ້າຫຼັງ ບ່າວຈັນເກັບມາແລ້ວ ເພາະວ່າເຈີນະ ຄົນພວກຂະໂມຍນີ້ ບ່າວຈັນເກັບແລ້ວ ເອົາມາໃສ່ຢູ່ແຖວເຮົານີ້. ໄປ ໄປໃສ່ຢູ່ໃກ້ຄອງພຸ້ນ ວ່ານີ້ຍັງມີສຽງ. ທັກທາຍສະບາຍດີຕອນແລງພີ່ນ້ອງ ພາພີ່ພານ້ອງມາເກັບກັບດັກນົກເດີ ກັບລອງພີ່ນ້ອງເອີຍ ເກັບເລີຍ. ຕອນນີ້ກໍເວລາກໍປະມານ 4 ໂມງປາຍ ຈະຮອດ 5 ໂມງຍັງເນາະ. ເຮົາຈຶ່ງກໍມາຮອດສະຖານທີ່ໃກ້ບ້ານເນາະ. ຕົວນີ້ແມ່ນເປັນດິນທີ່ວ່າເປັນດິນອັນຈັດສັນພີ່ນ້ອງ ດິນຈັດສັນ ແຕ່ວ່າຄົນເຂົາກໍມາຊື້ ແຕ່ວ່າເຂົາບໍ່ມາຕັ້ງເຮືອນຊື່ໆ. ດຽວນີ້ປ່າກໍງົວຄວາຍແລ້ວກໍເລາະໝົດແລ້ວເນາະພີ່ນ້ອງເນາະ. ໄປ ເຮົາຈັ່ງຈະພາໄປຢາມຕົວນີ້ ແລ້ວກໍຢາມອອກໄປເລີຍ. ຫຼັງໜຶ່ງເກັບແລ້ວ ຍັງເຫຼືອເກົ້າຫຼັງເນາະ. ກໍບໍ່ຮູ້ວ່າຈະໝານຫຼືບໍ່ໝານ ຫຼືວ່າມີຄົນຢາມກ່ອນກໍບໍ່ຈັກ. ກໍມາລຸ້ນກັບບ່າວຈັນເລີຍພີ່ນ້ອງເອີຍ ໝານອີກບໍ່? ໂອ້ ຫຼັງນີ້ບໍ່ລັນລະພີ່ນ້ອງ. ມື້ເຊົ້າໝານຢູ່ ຢູ່ນີ້ນີ້ ມື້ເຊົ້າໝານໂຕໜຶ່ງ ແຕ່ວ່າຕອນແລງນີ້ບໍ່ໝານແລ້ວ ນົກບໍ່ມາ ເປັນແຕ່ມົດຕອມໝົດເຮີ້ຍ. ສວາຍ ຕອນແລງນີ້ໄດ້ຕື່ມຈັກສອງໂຕກໍດີແລ້ວນະພີ່ນ້ອງ. ພໍໄດ້ຕື່ມໃສ່ກັນກໍເປັນສີ່ໂຕແລ້ວ ໄດ້ປີ້ງແລ້ວພີ່ນ້ອງເອີຍ. ຢາມຢູ່ນີ້ກ່ອນ ຢາມຕົວນີ້ຫຼັງໜຶ່ງ. ໝານບໍ່? ຄັນວ່າຄົນບໍ່ມາຢາມກໍມີໂອກາດນະ ບ່າວຈັນວ່າຈະຖືກຢູ່ດອກ. ຫຼັງນີ້ກໍບໍ່ໝານພີ່ນ້ອງ ນົກບໍ່ລົງພີ່ນ້ອງນີ້ ຍັງດີຢູ່ພີ່ນ້ອງເອີຍ ນົກບໍ່ເຫັນເຫຍື່ອເຮົາພີ່ນ້ອງ. ໄປພີ່ນ້ອງ ບ່າວຈັນໃສ່ຢູ່ນີ້ ຊຸມໜາມຫັ້ນ ຂ້າງນາແຈໄມ້ລ້ຽງນ້ອງນີ້ເນາະ ຢູ່ຫັ້ນສອງຫຼັງນະພີ່ນ້ອງ. ໄປ ຍ່າງໄປເບິ່ງນຳກັນ. ຕາເວັນຄ້ອຍຄ່ຳລົງແລງຄືເກົ່າພີ່ນ້ອງ. ໝານບໍ່? ໄປເອົາຫຼັງນີ້ກ່ອນ. ມື້ນີ້ອາກາດບໍ່ຄ່ອຍດີປານໃດພີ່ນ້ອງ ຢາກມືດໆ ແບບວ່າມັນອາກາດຈະເລີ່ມເຂົ້າໜາວເອງນະ. ແລ້ວກໍມັນປ່ຽນບັນຍາກາດເນາະ ກາງຄືນນະພີ່ນ້ອງ ຢູ່ນີ້ນົກມານອນນະ ນົກນະ ນົກ ຖ້າວ່າມີປືນນະ ມາຈອບຍິງໄດ້ຍິງເດີບ່ອນນີ້ນະ ນົກມານອນຢູ່ແຖວນີ້ຕະຫຼອດ. ແຂນຢູ່ບໍ່? ແຂນຕ້ອງແຕ່ງຢູ່ບໍ່? ຊິໝານຢູ່ບໍ່? ແຂນຕ້ອງແຕ່ງຢູ່ບໍ່? ໂອ້ຍ ບໍ່ໝານພີ່ນ້ອງ ບ່າວຈັນໃສ່ຢູ່ພີ້ນະ ຍັງກາງຢູ່ເຮີ້ຍ. ວ່າຈະໃສ່ຢູ່ນີ້ ແຕ່ວ່າຢ້ານມີຄົນເຫັນນະ ນີ້ທາງນັ້ນກໍມີເສັ້ນທາງເຂົ້າໄປ ໄປມາໆ ພີ່ນ້ອງນີ້ ເຂົາເຈົ້າທາງກຳແພງເຂົາ. ບ່າວຈັນຂໍອະນຸຍາດປົດກ່ອນ ເກັບກ່ອນ. ໄປ ຢູ່ແຈນີ້ຫຼັງໜຶ່ງ ຢູ່ບໍ່ໃຫ້ມັນໄປຍາກ ແຕ່ກໍໃກ້ກັນຢູ່ ແຕ່ຫາກມີໜາມຫຼາຍໂພດພີ່ນ້ອງ ໄປບໍ່ໄດ້. ຫາກິນຄືເກົ່າ ຫາກິນຄືເກົ່າ. ມັນເປັນຈັ່ງໃດ? ນົກໃຫ້ມັນຖືກເທື່ອໜຶ່ງກໍມັນຮູ້ແລ້ວບໍ່? ບໍ່ລັ່ນແລ້ວຫວາ? ໂອ້ ນີ້ ຢູ່ນີ້ໜ້າຈະແມ່ນໝາບໍ່ ແມ່ນຫຍັງບໍ່? ໂອ້ ບໍ່ລັ່ນພີ່ນ້ອງເອີຍ. ໂອ້ ນົກໄປທາງໃດນໍ? ນີ້ ຍັງຢູ່ຄືເກົ່າພີ່ນ້ອງ. ນົກບໍ່ມາແລ້ວພີ່ນ້ອງເອີຍ. ເບິ່ງເດີ ເອົາມືສັບຕົບ. ໂອ້ ລຽບຮ້ອຍ. ໄປ ກົງກັນຂ້າມແຄມນ້ຳນີ້ ມີຫຼັງໜຶ່ງຢູ່ນີ້ຫັ້ນ. ຖືກບໍ່ຢູ່ລຸ່ມນະ? ໂອ້ ນົກຍັງຈິບໆຢູ່ພີ່ນ້ອງ. ນົກມັນຮູ້ແລ້ວ ນົກບໍ່ມາແລ້ວພີ່ນ້ອງ ນົກບໍ່ລົງກິນເຫຍື່ອແລ້ວ. ນີ້ ບໍ່ລັ່ນເດ້ພີ່ນ້ອງ. ໂອ້ຍ ນົກມັນຮູ້ແລ້ວເດີນີ້ ເຫຍື່ອກໍມີອັນກິນແລ້ວພີ່ນ້ອງ. ເບິ່ງເດີ ຕັບ ນີ້ ຄັນວ່າກິນຊັ້ນບໍ່ໃຫ້ເຫຼືອພີ່ນ້ອງ. ໃສ່ຢູ່ລຸ່ມນີ້ຍັງສອງຫຼັງ. ໂອ້ຍ ນົກເຈັບໆຢູ່ນີ້ນະ ບໍ່ລົງນະພີ່ນ້ອງເອີຍ. ມັນບໍ່ລຸກກິນເຫຍື່ອເຮົາ. ໂອ້ ຫຼັງນີ້ກໍບໍ່ລັ່ນເວີຍ. ເອີ ພີ່ນ້ອງ ນົກບໍ່ລົງກິນນ້ຳບໍ່? ມື້ນີ້ແດດບໍ່ຮ້ອນລະ ນົກບໍ່ລົງກິນນ້ຳນະ. ນີ້ ຍັງກາງຄືເກົ່າເຮີ້ຍ ເປັນແຕ່ໝົດກິນໝົດ. ບໍ່ໝານແລ້ວຕອນແລງນີ້ ແນວໃດກະພີ່ນ້ອງ. ຍັງຫຼັງໜຶ່ງຢູ່ນີ້ນະ. ເອີຍ ໃສ່ເນາະ ບໍ່ແຂນໃຫ້ຈັກໂຕບໍ່ ຫຼືວ່າຈັ່ງໃດ? ຄືມີອິມຊິມຢູ່. ໂອ້ຍ ບໍ່ແມ່ນຢູ່ນີ້ພີ່ນ້ອງ ຢູ່ນີ້ຫຼັງໜຶ່ງ. ໝານບໍ່? ໂອ້ ບໍ່ໝານພີ່ນ້ອງເອີຍ ຍັງຍົກຢູ່ຄືເກົ່າ ບໍ່ໝານ. ຂໍອະນຸຍາດເກັບກ່ອນ. ໄປເບິ່ງຫຼັງທີເກົ້າກັນເບິ່ງເດີພີ່ນ້ອງເອີຍ. ອັນນີ້ເປັນຫຼັງທີເກົ້າລະ. ມື້ນີ້ນີ້ ຕອນແລງນີ້ແຫວເລີຍ ແຫວເລີຍ ແຫວເລີຍພີ່ນ້ອງ ບໍ່ເຂົ້າທ່າເລີຍ ຫຼັງເກົ້ານີ້. ໂອ້ຍ ນະ ນີ້ບໍ່ລັ່ນຊ້ຳພີ່ນ້ອງເອີຍ. ແຕ່ວ່າເຫຍື່ອນະໝົດອີກແລ້ວໂຕນີ້ນະ. ເອ ມື້ເຊົ້າມາກໍເຫຍື່ອໝົດ ດຽວນີ້ມາກໍເຫຍື່ອໝົດໂຕນີ້ນະ ສອງເທື່ອແລ້ວພີ່ນ້ອງ. ເປັນຫຍັງ? ນີ້ ມັນກໍແລ່ນງ່າຍໆຢູ່ໃດ໋ ແຕ່ບໍ່ຕິດ. ເອົ້າ ໄປເບິ່ງຫຼັງຢູ່ປ່ານີ້ຄືເກົ່າ ຫຼັງດຽວສຸດທ້າຍ ຫຼັງທີ 10. ວ້າຍຢະ ຫຼັງ 10 ແລ້ວພີ່ນ້ອງເອີຍ. ຄັນໂຕນີ້ບໍ່ມາແລ້ວກໍແຫ້ວ ໄດ້ນົກແຕ່ສອງໂຕມື້ເຊົ້າພຸ້ນລະ ຕອນສາຍ ບໍ່ແມ່ນມື້ເຊົ້າ. ໂອ້ ບໍ່ລັ່ນແທ້ພີ່ນ້ອງເອີຍ ຢູ່ຄືເກົ່າ ນັ້ນ ບໍ່ມີຫຍັງເກີດຂຶ້ນເລີຍ ເຫຍື່ອກໍຍັງຢູ່ຄືເກົ່າ ແຫ້ວບໍ່ມີພີ່ນ້ອງ ນັ້ນ. ເອົາ ມາສະຫຼຸບຜົນງານພີ່ນ້ອງ ນີ້ ການຢາມກັບໃນຕອນແລງບໍ່ຖືກພີ່ນ້ອງ ບໍ່ໄດ້ຈັກໂຕ ໄດ້ແຕ່ຕອນສວາຍສອງໂຕພີ່ນ້ອງ ກໍພໍໄດ້ປີ້ງຢູ່ ສອງໂຕກັບ 10 ຫຼາ ບໍ່ມີໂຕລັນເລີຍນະ ສອງໂຕຄືດຽວ ສອງໂຕພໍໄດ້ປີ້ງເນາະ. ສ່ຳນີ້ລະ ເອົາ ຝາກໄລ ຝາກແຊ ຝາກຕິດຕາມກັນເດີພີ່ນ້ອງເດີ. ພໍ້ກັນຄລິບຕໍ່ໄປ ສຳລັບຄລິບນີ້ກໍຂໍຂອບໃຈເຂົ້າມາຮັບຊົມ ບາຍບາຍພີ່ນ້ອງ ສະຫວັດດີຄັບ.